ໂທ້ເນາະ ເພິ່ນ ໄປ ເຂົ້າຂອງເພິ່ນຢູ່ນີ້ບໍ່ ຫຼືຢູ່ໃນພຸ້ນນີ້ເນາະ? ປະມານສີ່ ຫ້າ ຫົກຄັນລົດ ຫົກຄັນເນາະ ນ້ຳຖ້ວມ ແຕ່ກໍເອົານ້ຳໄປແຈກ ເພາະວ່ານ້ຳຖ້ວມ ມັນເຮັດຫຍັງບໍ່ໄດ້ເດ້. ໜຶ່ງ ໂອ້ ໂຕ ໂອ້ ທາງເຮົາຊິໄປນີ້ຄືມາມືດແທ້ລຸງນີ້ ເພິ່ນຝົນຍັງຕົກຢູ່ບໍ່ຈັກເນາະ. ໂອ້ ບ້ານຄົນທີ່ຈະໄປຊ່ອຍຜູ້ປະສົບໄພແຫຼະ ເຮົານີ້ກໍກວດທາງເຂົ້າບ້ານ ຕ້ອງໄປນີ້ໄປເປັນຜູ້ປະສົບໄພທັນທີເລີຍ. ທາງມັນນ້ຳຖ້ວມບໍ່? ທາງບ້ານເຮົານີ້ແຫຼະ. ພີ່ນ້ອງ ເອົາລຸ້ນເບິ່ງເນາະ ແຕ່ວ່າດີກວ່າທາງບ້ານເຮົາກໍບໍ່ຈັກ ຍັງບໍ່ຮູ້ຄືກັນ ເຮົາເບິ່ງອີກຕື່ມອີກ. ເພິ່ນໄປທາງໃດ ດຽວໄປສູ່ໂມເພິ່ນຢູ່ປ້ຳປຕທ. ໂດຍ ເພິ່ນອອກໄປລໍຖ້າຢູ່ພຸ້ນເນາະ. ຄັບ ໂດຍ ເຕີມນ້ຳມັນແລ້ວຂ້ອຍກໍໄດ້. ແຕ່ເວົ້າເລື່ອງນ້ຳມັນມາ ຂ້ອຍຄົນຄີງລຸກເຍືອກເລີຍ ຄີງລຸກເຍືອກເລີຍ ບໍ່ເວົ້ານະເລື່ອງນ້ຳມັນນີ້. ໂອ້ຍ ມັນຊິເບິດເດ້. ໂອ້ຍ ພີ່ນ້ອງ ເຮັດໄດ້ບາດນີ້ ຊິໄດ້ອັນໂທຫາແມ່ອິນເຕີອີກແລ້ວນີ້ເນາະ. ເບິດເດ້ ຍິງຕຸ່ມດຽວ. ໂອ້ໂຫ ແລ້ວກັນຊິໄດ້ເນາະ. ໂອ້ຍ ຂ້ອຍກໍເວົ້າເລື່ອງນ້ຳເມືອກນ້ຳມັນມານີ້ ຄົນຄີງລຸກອີ່ຫຼີເລີຍ ຈັກເປັນແນວໃດ. ບໍ່ແມ່ນຫຍັງພີ່ນ້ອງເນາະ ບໍ່ມີເງິນບໍ່ມີຄຳຊ່ອຍທາງລຸງເພິ່ນຈັກເທື່ອພີ່ນ້ອງເນາະ. ເຖິງໆ ຈົນລືມພຸ້ນແຫຼະພີ່ນ້ອງເນາະ ຈັ່ງວ່າມາເທື່ອໜຶ່ງວ່າຊັ້ນຊະເນາະ. ເອົາຊີວິດບ້ານແລ້ວພີ່ນ້ອງເອີຍ. ເອົາ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ອັນນີ້ກໍເປັນເວລາທ່ຽງແລ້ວພີ່ນ້ອງເນາະ ຈະພາກັນເດີນທາງອອກໄປສູ່ໝູ່ສູ່ພວກຢູ່ປ້ຳ ປຕທ ເຊໂນນີ້ແຫຼະ. ແນມໄປທາງໃດກໍຄືວ່າມືດຈະຄືແທ້ນີ້ເນາະ. ໂອ້ຍ ໂອ້ ຄືຄັກເນາະລົດເນາະ. ເປັນຈັ່ງໃດມື້ວານນີ້ ໂດນມາເທົ່າໃດມື້ວານນີ້? 400-500 ບາດ. ຮະ? 500 ບາດ. 500 ບາດ. ຫຼາຍຢູ່ສ່ຳນັ້ນ 350,000 ພຸ້ນເນາະ. ຫຼາຍໄດ໋ສ່ຳນັ້ນພີ່ນ້ອງເນາະ. ໃສລູກພີ່ຢູ່ນີ້ບໍ່? ພີ່ນ້ອງເອີຍ ມາແລ້ວ ລົດໃຊ້ງານກໍເລີຍອັນນັ້ນແດ່ ສຳບຶກສຳບັນແດ່. ໃສ່ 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 ໄປ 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 ປຕທ ເດີ. ໂດຍ. ເທ່ດີລູກພີ່ເຮົາເນາະ. ໂອ້ໂຫ ສີທອງເນາະ. ເພິ່ນປ່ຽນລຸກ ເຈົ້າເດ້ບໍ່ປ່ຽນບໍ່? ປ່ຽນຄືກັນ ຂ້ອຍກໍຂີດຄິ້ວຂີດຄາງຢູ່ ຢ້ານ AI ຈັບ ເພິ່ນຈັບຢູ່ນີ້. ຂ້ອຍກໍປ່ຽນຄືກັນ ຂ້ອຍກະ ພີ່ນ້ອງເອີຍ ແຂ້ວບໍ່? ຖອດແຂ້ວອອກເລີຍ. ບໍ່ໄດ້ວ່າຖອດພີ່ນ້ອງເນາະ. ເອົາ ສະບາຍດີອີກເທື່ອໜຶ່ງພີ່ນ້ອງເນາະ ເພາະວ່າກິນເຂົ້າເນາະ ກິນເຂົ້າກັບໝົກໄຂ່ປາ ມັນຫັກ ມັນເປັນອັນ ໄຂ່ປາຊື່ຍັງຫັກເນາະ. ໂດຍ. ໂອ້ ບໍ່ໄດ້ຫຍ້ຳກ້າງຫຍ້ຳກະດູກກໍໄດ້. ດີ ມັນເປັນແບບວ່າ ມັນເປັນເຊຣາມິກນະພີ່ນ້ອງເນາະ ແບບວ່າເປັນຖອດອອກຖອດເຂົ້າ ມັນກໍເລີຍຫັກງ່າຍຊະ. ມັນຫຼອມບໍ່ດີຈັກ ມັນລາຄາຖືກຈັກ. ໂອ້ໂຕ ອັນນີ້ນີ້ລາຄາຖືກສຸດ ຖ້າວ່າໂຕແພງສຸດນະ ເຫຼັ້ມ 3000 ໄປມື້ວານນີ້ນະ ສອງເຫຼັ້ມນີ້ກະ 6000 7000 ໄດ້ 3500 ບໍ່ເຫຼັ້ມໜຶ່ງ ເພິ່ນວ່າມື້ວານນີ້. ແລ້ວກໍມີແບບພົນແຂ້ວໃສ່ນະ ກໍເຫຼັ້ມລະເທົ່າໃດກໍ ໂຕນະ ໂຕນະແພງຢູ່ ໂຕພົນແຂ້ວໃສ່ນະ ໂຕພົນແຂ້ວໃສ່ນະ ແລ້ວແຕ່ເຫຼັ້ມລະ 3000 3000 ປາຍ. ໂຕລະ ອັນໂຕທີ່ວ່າແຂ້ວເຫຼັກນີ້ 30,000 ປາຍໂຕນະ. ແຂ້ວເຫຼັກນະ ແຂ້ວເຫຼັກ 40,000 ປາຍ ເອີຍ 30,000 ປາຍ. ຂ້ອຍຖາມເບິ່ງຄົນຄີງລຸກເຍືອກໂລດ ທາງເພິ່ນກໍໃຫ້ຄຳປຶກສາດີຢູ່ພີ່ນ້ອງເນາະ. ແລ້ວກໍເປັນແຂ້ວຄ້າຍໆຢາງນິ້ມຫັ້ນນະ ທີ່ໃຊ້ຫຍ້ຳແລ້ວບໍ່ເຄືອງນະ ອັນນັ້ນເຫຼັ້ມລະ 1,500. ຢາງນິ້ມ. ໂດຍ ແຂ້ວເຮັດເປັນຮູບແຂ້ວເຮົາແຫຼະ ແຕ່ວ່າມັນສາມາດກະທົບກັບເຫືອກເຮົາແລ້ວມັນນິ້ມ ຄືມັນບໍ່ຮູ້ສຶກເຄືອງຫັ້ນນະ. ແຕ່ແບບທີ່ຂ້ອຍໃສ່ເປັນເຊຣາມິກແຂງ ມັນແຂງ ເຈັບ. ໂດຍ ມັນແຂງ ມັນເຈັບ ແຕ່ກະຄືຊິແລ້ວ ເວລາໄປກິນເຂົ້າກັບໝູ່ກັບຄູ່ກໍຊິຖອດ ຂອງແຂງ ໂດຍ ໄປຖອດກາງວົງເຂົ້າກໍໜ້າກຽດນະ ແລ້ວບໍ່ກ້າຖອດ. ເປັນຫຍັງບ່າວເຜິ້ງຈຶ່ງວ່າມັກບໍ່ຄ່ອຍກິນເຂົ້າໜຽວ? ກໍຍ້ອນວ່າມັນຫຍ້ຳແລ້ວມັນອອກຫັ້ນແຫຼະ ຈຶ່ງວ່າເຂົ້າໜຽວແລ້ວບໍ່ຢາກອັນປານໃດພີ່ນ້ອງເນາະ ຈຶ່ງວ່າກິນເປັນເຂົ້າສວຍຫຼາຍກວ່າ. ແຕ່ວ່າກິນກັບໝູ່ກັບຄູ່ຫັ້ນນະ ເວລາເຮົາຖອດອອກມາແລ້ວເບິ່ງມັນຄືໜ້າກຽດ ຢ້ານໝູ່ອະເຍືອງຈັ່ງຊີ້ນະ. ໂດຍ ເນາະ ແຕ່ກໍຢ້ານໝູ່ກໍຄືຊິອະເຍືອງແຫຼະ ໝູ່ເຮົາບໍ່ເວົ້າຫັ້ນນະ. ເນາະ ແຂ້ວທຳມະດາຢູ່. ມັນບັດບາງຄົນບໍ່ມັກກໍບໍ່ມັກໄດ໋ລຸງເອີຍ. ຈົກແຂ້ວຈົກຄາງກໍດີກວ່າຈົກກົ້ນຈົກກອຍແລ້ວຫວາເນາະ. ໂອ້ ໄດ້ຍິນຈັ່ງຊີ້ກໍຊື່ນໃຈຂຶ້ນມາຫຼາຍເຕີບພີ່ນ້ອງເນາະ. ເອົາ ໄປພີ່ນ້ອງເນາະ ພົບພໍ້ກັນຢູ່ພຸ້ນແຫຼະ ປ້ຳ ປຕທ ພີ່ນ້ອງເອີຍເນາະ. ມື້ນີ້ຕິດໜີ້ໄວ້ອີກກ່ອນເດີລຸງເດີ ນ້ຳມັນເດີ. ເອີຍເນາະ ຄືສຽງຂ້ອຍເດ້. ດອກດຳ ລ້ານດຳສອງ. ໂອ້ ສອງຜູ້ໃດເນາະ ພີ່ນ້ອງເນາະ. ອາໄສໃບບຸນເພິ່ນໄປກ່ອນ ບັດຫາມີດີໄດ້ຈັ່ງໃຊ້ເພິ່ນກໍບໍ່ສາຍພີ່ນ້ອງເນາະ. ຄ່າແຂ້ວກໍຍັງບໍ່ໄດ້ຄືນຢູ່. ເອົາ ພຸ້ນແຫຼະ ມີຜູ້ໃດແດ່ຖ້າຢູ່ ປຕທ ພີ່ນ້ອງເນາະ. ໜຶ່ງລົດບ່າວຕຽງ ສອງລົດລຸງຈັນ ສາມລົດບ່າວບຸນບ້ານປ່າ ສີ່ລົດບ່າວບຸນສາລະວັນ ພີ່ນ້ອງເນາະ. ແລ້ວກໍຄືມີສົມທົບມາອີກເນາະລຸງ ຜູ້ໃດກີ້ນະ? ສາວນ້ອຍ. ໂອ້ ສາວນ້ອຍ ໂດຍເນາະ ເພິ່ນໄປນຳກັນພີ່ນ້ອງເນາະ ສົມທົບ ສົມທົບ. ໄປແຈກຄືກັນ. ໂດຍ ເອົາ ຫຼາຍຄັນໄປພີ່ນ້ອງເນາະ ຈະໄດ້ຊ່ອຍລະໄມ້ລະມື. ໃສ່ລຸງ ໄປຖາມອັນເບິ່ງໝູ່ຄູ່ກັນເດີລຸງເດີ. ເອີ ຄົນຫາຄ່ານ້ຳມັນມາ. ໂທ້ ສະບາຍດີເຈົ້າ ສະບາຍດີ. ສະບາຍດີ. ອັນນັ້ນດາ ດຽວນີ້ກໍຍັງອັນນັ້ນແຫຼະດຽວນີ້ນະ. ໂອ້ ເນາະ ເຂົາເຈົ້າມີ ເຮົາລະບໍ່ມີ. ບໍ່ເດ້ ກໍໄປຢືມມາແຫຼະ. ຢືມບໍ່? ຊ່ອຍລາວອັນນັ້ນບໍ່ ຊ່ອຍແຊນ. ໂດຍ. ເພື່ອກັນນີ້ແຫຼະ ພໍໄດ້ເຂົ້າ ພໍໄດ້ຊື້ເຂົ້າກິນເນາະ. ຂ້ອຍລະບໍ່ມີເລີຍຂ້ອຍ. ສະຫຼຸບທາງລູກພີ່ເພິ່ນວ່າໄປພໍ້ກັນຢູ່ເດີ່ນຍົນ ເດີ່ນຍົນສະຫວັນພຸ້ນແຫຼະ. ໂອ້ ຄັ້ງແລກເລີຍພີ່ນ້ອງເນາະ ບ່າວເຜິ້ງຊິໄດ້ເຂົ້າໄປອັນ ເພາະວ່າ ເບິ່ງເດີ່ນຍົນນີ້ກໍໄດ້. ໃຫ້ທາງ FC ເພິ່ນ ໂດຍ ຕາມທີ່ເພິ່ນເວົ້າຫັ້ນແຫຼະ ເພິ່ນຊິໄປຄອງໄວ້ຢູ່ຫັ້ນເນາະ. ຢູ່ທາງປະຕູພີ່ນ້ອງເນາະ. ເວົ້າແລ້ວຍິງແລ້ວກໍຕື່ນແລ້ວ. ໃສ່ກອກໃສ່ແກນກໍໃຄຮູ້ຢູ່ດອກລາວວ່າ. ໄປໆ ຊະພຸ້ນແຫຼະ ພໍ້ກັນຢູ່ສະໜາມບິນພຸ້ນແຫຼະ. ເຈົ້າ ເຈົ້າ. ພີ່ນ້ອງເນາະ ສີ່ຫ້າຄັນ ໄປ ແຕ່ຄັນນີ້ຍັງວ່າງເປົ່າຢູ່ພີ່ນ້ອງເນາະ ມີແຕ່ໝາກຂຽບໝາກນ້ອຍນານີ້ແຫຼະ. ເອົາ ພຸ້ນແຫຼະ ທາງລຸງເພິ່ນກໍມີຢູ່ພີ່ນ້ອງເນາະ ດຽວເຂົ້າໄປຫາຊື້ເບິ່ງຢູ່ສະຫວັນອີກ. ໂອ້ ເນາະ ສະແກນພີ່ນ້ອງເນາະ. 1,500,000 1,500,000 ຍັງບໍ່ຢາກເຕັມປານໃດ ກະເອົາເບິດນີ້ພໍແລ້ວ ເງິນເບິດແລ້ວພີ່ນ້ອງເອີຍ. ມື້ກີ້ນີ້ທາງບ່າວຕູນກັບບ່າວບຸນພີ່ນ້ອງເນາະ ເພິ່ນໄດ້ຂີ່ລົດຄັນດຽວກັນໄປເນາະ. ເຮົາໄປສ່ອງເບິ່ງຄັນໃດລະມີແຕ່ຜູ້ອອກຄ່ານ້ຳມັນ ຂ້ອຍແລ້ວບໍ່ໄດ້ອອກອັນນີ້ເນາະ. ໂອ້ ແຍ່ໆໆ ຕ້ອງພິຈາລະນາຕົວເອງໃໝ່ເນາະລຸງເນາະ. ຈ້າແລ້ວ. ເອົາ ໄປພີ່ນ້ອງເອີຍ ທາງບ່າວບຸນບ້ານປ່າເພິ່ນໄປກັບໃຜເດ້ເນາະ? ວ່າເພິ່ນບ່າວຍາວເນາະ. ອັນນີ້ເພິ່ນມາແຕ່ໄທເວີຍເນາະ ຈັນທະບູລີພຸ້ນ ໄປໃສເດ້ນີ້? ສະໜາມບິນບໍ່ລຸງ? ເດີ່ນຍົນບໍ່? ເຂົ້າ ໄປຢູ່. ຂ້ອຍບໍ່ເຄີຍ ຂ້ອຍບໍ່ເຄີຍເຂົ້າໄປຮອດເດີ່ນບິນຈັກເທື່ອ. ໄປເລີຍ. ໄປຢູ່ ເຄີຍໄປຢູ່. ແຕ່ວ່າບ່ອນເຮັດບັດທາງລູກກີ້ເພິ່ນວ່າເນາະ ໄປເບິ່ງພີ່ນ້ອງເນາະ ເຂົ້າຂອງຊິໜ້ອຍຊິຫຼາຍສ່ຳໃດ. ໄປ ເຮັດບາດນີ້ ບໍ່ມີໃຜຮູ້ວ່າຊິໄປໃສ. ແມ່ເຖົ້າ ບໍ່ໄດ້ໄປສະໜາມບິນ. ສະບາຍດີທາງບ່າວບຸນບ່າວຍາວພີ່ນ້ອງເນາະ. ໃຜຊິຂຶ້ນວຽງ? ເອົາມາສົ່ງຜູ້ໃດຜູ້ໜຶ່ງເດ້ ຖ້າວ່າມານີ້ ປ້ອງກັນສະໜາມບິນ ຂາເຂົ້າຂາອອກ ໄປ ຄັ້ງແລກເດ້ນີ້ ເຂົ້າມານີ້ນີ້. ບ່າວໄລນີ້ ບ່າວໄລບໍ່ນະ ບ່າວໄລຢູ່ຫັ້ນບໍ່ນະ? ໂອ້ ບ່າວໄລກໍມາບໍ່? ໂອ້ຍ ໂດຍໆ ສະບາຍດີເຈົ້າ. ຈົນບໍ່ຈື່ນ້ອງເມກເນາະ. ຕ້ອງເອີ້ນວ່າບ່າວເມກແຫຼະ ຈັ່ງຖືກເນາະ. ມາແລ້ວ ໂອ້ ສອນຂ້ອຍດີກວ່າ. ຢາກອ້ວນຄືກັນນີ້. ຈັກ ກິນແຊບ ກິນແຊບ ກິນແຊບນອນຫຼັບນີ້ ແມ່ນໂລດເນາະ. ເດັງຂຶ້ນໄດ້ດຽວນີ້ນະ. ກິນແຊບ ອັນນີ້ນ້ອຍລົງ ນ້ອຍລົງ ອັນນີ້ ເຊັດປາ ຕີໂຄ້ງອອກແລ້ວ. ໂອ້ ປາກໍຢູ່. ໂອ້ ເຈົ້າພາກັນແລ່ນເຂົ້າສະໜາມບິນ. ເຈົ້າພາເຮົາມາຫຍັງອັນນີ້? ໃຜພາເຮົາມາຫຍັງ? ບໍ່ໄດ້ຮັບບໍລິການມາສົ່ງເດ້. ໃຜພາມາ? ສະບາຍດີເຈົ້າ. ໃຜພາມາ? ໄປ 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 ພຸ້ນ ພຸ້ນ. ພໍ່ແມ່ພີ່ນ້ອງທີ່ອະນາຖາມາຫຼາຍໆເດ້ ທາງເຂົ້ານີ້ແຫຼະ 20-30 ຄອບຄົວ. ເພິ່ນເຂົ້າມາ ອົບພະຍົບມາຢູ່ນີ້ບໍ່? ເຄີຍ ຊຸມຂ້ອຍເຄີຍມາແລ້ວ. ເອົາ ພີ່ນ້ອງ ປ້າ ໜຶ່ງ ສອງ ສາມ ສີ່ ຫ້າຄັນລົດ. ສອງ ສີ່ ຫົກຄັນລົດ ຄາລາວານເລີຍຮອບນີ້. ເຕັມປຶ້ງ ມີແຕ່ສີຂາວບໍ່? ຂາວ ສີເທົາ. ຮອດແລ້ວເດ້. ຊິມີ ແມ່ນຄັນ ໄຂ່ຈັ່ງຍັງອອກມາເຕັມເລີຍ. ທາງບ່າວເຜິ້ງເພິ່ນຈັບພາບບັນຍາກາດແບບທາງນອກ ພີ່ນ້ອງເອີຍເນາະ. ເອົາ ລົງລົດບ່າວເຜິ້ງເຈົ້າ. ອໍ ສອງ ສາມ ລືມ ເອົາ ສາມຄັນ ສີ່ ຫ້າ ຫົກຄັນ ທັງລົດຕູ້ ພີ່ນ້ອງເນາະ. ໂອ້ ໄປ ໄປ ໄປ. ລົດບ່າວຕຽງນຳກ່ອນ ແລ້ວກໍລົດສາວນ້ອຍ ແລ້ວກໍລົດບ່າວບຸນ ສາລະວັນ ທັງລົດລຸງຈັນ ແລ້ວກໍທັງລົດນ້ອງນິວ ແລ້ວກໍທັງລົດບ່າວບຸນບ້ານປ່າ. ສະບາຍດີ ສະບາຍດີເຈົ້າ. ໂອ້ ເບຣກ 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 ເບຣກກ່ອນ ເບຣກກ່ອນ. ໂອ້ ຄັກອີ່ຫຼີນີ້ເນາະ ຄັກອີ່ຫຼີພີ່ນ້ອງເອີຍ. ໄດ້ບ່າວຍາວ ຮະ ເນາະ ບໍ່ໄດ້ພໍ້ກັນຫຼາຍມື້ເຕີບເດ້ນີ້ເນາະ. ໂດຍ ໂອ້ຍເນາະ ເນາະ. ເນາະ ເພິ່ນ ໄປ ໄປ ເຂົ້າຂອງເພິ່ນຢູ່ນີ້ບໍ່ ຫຼືຢູ່ໃນພຸ້ນນີ້ເນາະ. ໂດຍ ເອົາລຸ້ນເບິ່ງພີ່ນ້ອງເນາະ ນີ້ເດ້ ນີ້ເດ້ ນີ້ເນາະ ເອົາແຈກໃສ່ກັນພີ່ນ້ອງເນາະ. ໂອ້ ໂຕທາງນີ້ພຸ້ນ ມີໄປນຳແດ່ພີ່ນ້ອງເນາະ. ລວມເບິດນີ້ຄັນລະສອງຄົນເນາະ ບ່າວຍາວເນາະ ແມ່ນບໍ່? ຄັນໜຶ່ງມີຢູ່ສາມ ຄັນໜຶ່ງ ອໍ ຄັນເຈົ້າມີສາມເນາະ. ແມ່ນ. ໂອ້ ບ່າວຍາວ FC ເດ້ນີ້ ຂ້ອຍເປັນ FC ເດ້. ບ່າວຍາວພໍ້ FC ພີ່ນ້ອງເນາະ. FC ແລ້ວ. ໂດຍ ໂດຍ ໂອ້ຍເນາະ ໄທ ເອົາມາ ຂຶ້ນມາ ບ່າວໄລ ເອົາ ສະບາຍດີ ເອີຍເນາະ ສະບາຍດີ ສະບາຍດີ. ໂອ້ ບ່າວຍາວມີຄົນຮູ້ຫຼາຍ ບ່າວຍາວນີ້ເນາະ. ໂອ້ ທຳມະດາເດ້ນີ້. ໂຕ ໄປ ໄປ ໄປຊ່ອຍກັນເຈົ້າບາດນີ້ເບິ່ງ. ແລະເອົາເຄື່ອງຂຶ້ນ ລົດຄັນ ມາແລ້ວກໍໃສ່ເລີຍ ໃສ່ເລີຍ ໃສ່ເລີຍ ໄປ. ກ້ອງລາວຄືເບີດແທ້ ຍາວແປ້ງລາວນີ້ກວ່າ ສອງມື້ໄປກະ. ມັນຢູ່ຫວ່າງໃດບັດນັ້ນ? ເປັນສະບຽງພີ່ນ້ອງເນາະ ເສື້ອຜ້າໜ້າແພກໍມີ ບ້ານນາມ່ວງ ເຂົ້າສານອາຫານແຫ້ງເນາະ ບ້ານນາມ່ວງ ບ້ານນາມ່ວງບໍ່? ນາມ່ວງ ເມືອງ ເມືອງໃດ? ເມືອງຫຍັງ? ເມືອງໃດ? ໄປທາງສຸຍພຸ້ນນະ ແຖວສຸຍ ແຖວ ແຖວລ້ຽວຂວາ ລົງນີ້ ຄິດວ່າເຈົ້າ ເຈ້ ຄິດວ່າເຈົ້າໂທສັ່ງຍົນມາຮັບເຮົາຕະກີ້. ບ້ານເຂົາ ບ້ານບໍ່ເພິ່ງ ບໍ່ເພິ່ງຈັກຢູ່ ເລີຍ ເຫັນແລ້ວບໍ່? ເລີຍ ເຄີຍໄປຢູ່ຢູ່ພີ່ນ້ອງເນາະ ຢູ່ບ້ານລະພັນ ຕັ້ງແຕ່ຍັງນ້ອຍ ເຄີຍເຂົ້າໄປຢູ່ຢູ່ເນາະ ເພາະວ່າແມ່ໃຫຍ່ຢູ່ຫັ້ນ ເຄີຍໄປຢູ່ນຳຜົວເພິ່ນ. ມີຫຼາຍຄັນ ດຽວເປັນຄັນໜຶ່ງກໍໄດ້ ໄດ້ແລ່ນເປົ່າບໍ່ໄດ້ເດ້. ດຽວເອົາເຕັມພື້ນນີ້ ດຽວເອົາຂອງເບົາຂຶ້ນເນາະ ມັນຍັງບໍ່ໄດ້ມາໂພດ. ແຕ່ງອນບໍ່ເພິ່ງມັນ. ເອົ້າ ຂໍໂທດ ຂໍໂທດ ບ່າວຍາວ ເຫັນຢູ່ເອີຍ ເຫັນຢູ່ ເຫັນຢູ່. ໃຊ່ແລ້ວບໍ່? ເປັນຄົນເຕັມລົດ ໄດ້ລຸ້ນຫຼາຍເດ້ ຈັດມາໃຫ້ ຄົນເຕັມລົດ ເຢັນມີລົດເສກ ນ້ອງຊາຍໂທຫາຢູ່ ໄດ້ອີ່ໝ່ອມບໍ່? ໄດ້ອີ່ໝ່ອມຢ່າງເຮົາໄດ້ ລົດໄຟບໍ່ບາດນີ້? ມາ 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 ທາງໃດບາດນີ້? ເປີດໄປກ່ອນບາດນີ້ ໄປ ໄປ. ໄປຖາມເຂົາທີ່ແລກວ່າ 60,000. ໂດຍ ອັນເອົາຢູ່ລົດຄັນນີ້ເອົາໄປນຳ. ໄດ້ ໄດ້ກໍເກັບຂຶ້ນເລີຍ ເພາະວ່າມັນສັ້ນນະ. ເນາະ ທີມງານສຸກວ່າ ຮະ ທີມງານສຸກວ່າເນາະ ເອົາເລີຍໂກ້ຄັນດຽວກໍໄດ້ ນ້ອຍໃຈຕິ ນ້ອຍໃຈເລີຍ ເນາະ ຕາກວ່າ ໂອ້ຍ ນີ້ ນີ້ສັນນີ້ ນີ້ ນີ້ສັນ ໄປເລີຍ ເຮົາຈັບມືກັນສັນ ບໍ່ ຈັບບໍ່ໄດ້ ຄົນລະແບນ. ເຮົາຕ້ອງເປີດຂອງໃຜກ່ອນ ໄອ້ນິວ ກຳລັງມາເນາະ ຕອນນີ້ກະ ຂອງມີຫຼາຍ ຕິກຕອກ ຕອນນີ້ທາງບ່າວສຽງ ທີມງານກຳລັງຕຽມເຄື່ອງຂອງເນາະ ອອກໄປຊ່ອຍພີ່ນ້ອງທີ່ປະສົບໄພນ້ຳຖ້ວມຢູ່ທາງເມືອງຈຳພອນ ເປັນ ແລກວ່າຈະອອກໄປຕ່າງ ແຕ່ວ່ານ້ຳຖ້ວມຫຼາຍຄືກັນ ຊ່ອຍເປັນນ້ອງບ້ານ ຕອນນີ້ກຳລັງ ປະມານສີ່ ຫ້າ ຫົກຄັນລົດ ຫົກຄັນເນາະ ນ້ຳຖ້ວມ ແຕ່ກໍເອົານ້ຳໄປແຈກ ເພາະວ່ານ້ຳຖ້ວມ ມັນເຮັດຫຍັງບໍ່ໄດ້ເດ້ ໜຶ້ງເຂົ້າກໍບໍ່ໄດ້ ລ້າງຖ້ວຍກໍບໍ່ໄດ້ ນ້ຳມັນສົກກະປົກ ກິນກໍບໍ່ໄດ້ ຈະເອົານ້ຳບາດານດູດຂຶ້ນກໍບໍ່ໄດ້ອີກນະ ນ້ຳກໍສຳຄັນນະ ພີ່ນ້ອງ ສຳຄັນສຸດລະ ໃຊ້ນ້ຳລ້າງນ້ຳເນາະ ໃຊ້ນ້ຳລ້າງນ້ຳ ນີ້ເຄື່ອງຂອງ ນ້ຳສີເຫຼືອງນີ້ຂາດບໍ່ໄດ້ເລີຍ ຄາຣາເບວ ພີ່ນ້ອງເນາະ ມາ ນີ້ເພິ່ນໄດ້ເອົາມາໃຫ້ເບິດ ລົດຈັກນີ້ກໍແມ່ນບໍ່ ຕູ້ເຢັນນັ້ນຂຶ້ນ ພີ່ນ້ອງເອີຍ ນີ້ເປັນຂອງທາງອັນນັ້ນເດ້ ເພິ່ນນີ້ບໍ່? ແມ່ນໆໆ ອັນນີ້ທາງພາກສ່ວນທີ່ເຮົາໄປຕຽມກັນມື້ນັ້ນ ທາງ ໄດ້ ດຽວຈະເອົາໄປຍັດໃສ່ລົດກ່ອນ ແລ້ວຈະວ່າກັນ ເອົາເດີ ເຄື່ອງຂອງກັນ ດຽວຕອນນີ້ນີ້ເຕັມແລ້ວຈັກຄັນ ດຽວມາເບິ່ງທີ່ກັນ ເພິ່ນຕຽມໄວ້ໃຫ້ຄັກແນ່ເດ້ພີ່ນ້ອງເນາະ. ພໍແລ້ວບໍ່? ເປັນ ຄັນໃໝ່ອີກເນາະ ຄັນໃໝ່. ເອົາເບິ່ງຊິເອົາ ແລັກລົດໂພດ. ແມ່ນ ລໍ້ເດ້. ມັນຊິບໍ່ປິວເນາະ. ໄດ້ເດີນີ້ ຂະໜົມເອົາເຂົ້າໃນໄດ້ນີ້. ເອົາຍັດເຂົ້າເລີຍບໍ່? ເອົາເຂົ້າເລີຍກໍໄດ້ເນາະ ເນາະ. ໂອ້ ໂດຍ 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 ເອົາຂະໜົມ ເອົາເຂົ້າແຄັບບໍ່ລຸງ? ເອົາເຂົ້າແຄັບທາງໃນເນາະ. ເອົາເຂົ້າແຄັບດີກວ່າ ຢ້ານມັນປິວເດ້ພີ່ນ້ອງ. ໂດຍ ໂດຍ ເຂົ້າເລີຍໂລດ. ປິວແທ້ໆ ນີ້ ນີ້ ຊ່ອຍກັນ ຊ່ອຍກັນພີ່ນ້ອງເນາະ. ຈັກຄັນແຫຼະ ສາມຄັນແຫຼະ. ໄປ ໄປຍ່າງກ່ອນເດີລຸງເດີ. ໄປ ພີ່ນ້ອງເອີຍ ໄປ ໄປເນາະ. ໂດຍ ໂດຍ ເດີນໜ້າບັດນີ້ເຮົາ. ອໍ ໂຕຄັນນີ້ກໍແມ່ນເນາະ. ຄັກອີ່ຫຼີ ມີບໍ່? ບໍ່ມີ. ມີຫຼອດໄຟພ້ອມພີ່ນ້ອງເອີຍ ຫຼອດໄຟອີກ 100 ຫຼອດ 100 ປາຍພຸ້ນນະ. ຫຼອດໄຟເຮົາໃສ່ໃສເນາະ? ວ່າຈະເອົາຂຶ້ນລົດບໍ່ນິວອະ ຫຼອດໄຟ ມີຝາປິດເດ້ ຫຼອດໄຟນະເນາະ. ໄປ ໄປ ໄປ. ທາງນີ້ກໍເປັນລົດບໍ່ຕຽງພີ່ນ້ອງເນາະ. ຊິດຊ້າຍ ລົດຈັກໄປນຳເດີ ລົດຈັກມາແລ້ວ. ເອົາ ດຽວເຮົາຕຽມເຄື່ອງຕຽມຂອງພີ່ນ້ອງເອີຍ ກຳລັງແຈລໍ້ພີ່ນ້ອງເນາະ ທົ່ວໄປກຳລັງເດີນທາງຢູ່ ຕອນນີ້ກໍໄດ້ທຳການ ກໍໄດ້ບໍ່? ເປັນຊຸມຊົນອີກຊຸມຊົນໜຶ່ງ ເຊັດ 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 ກະຈົກ ໄດ້ຢູ່ດອກພີ່ນ້ອງເນາະ. ໄປພີ່ນ້ອງໄປ ລົດບ່າວຕຽງ ລົດລຸງຈັນ ແລ້ວກໍລົດບ່າວບຸນສາລະວັນ ລົດເຈ້ນ້ອຍ ພີ່ນ້ອງເນາະ ເຫຼືອລົດນ້ອງນິວກັບລົດທາງບ່າວບຸນບ້ານປ່າ ພີ່ນ້ອງເນາະ. ລົດຄັນດຳນີ້ກໍໄປສົມທົບນຳກັນອີກຕື່ມອີກ ພີ່ນ້ອງເນາະ. ອຶບ ອຶບ ໄປທາງເມືອງກຳພອນ ພີ່ນ້ອງ. ບ່າວບຸນ ບ່າວບຸນ ບ່າວບຸນ. ໝູ່ບ້ານນີ້ກໍເຄີຍມາຢູ່ແຕ່ກ່ອນ ໂດຍ ພີ່ນ້ອງເອີຍເນາະ. ຢູ່ແຫຼະ ເຫັນບໍ່? ເປັນຊຸມຊົນເນາະ. ຫຼາຍຫຼັງຄາຢູ່. ກໍມາ 2-3 ປີທີ່ແລ້ວແຫຼະເນາະ. ໂດຍ ຈັນມາຫາຄອບຄົວນ້ອງອີ່ຫຍັງເນາະ ຕອນນັ້ນພີ່ນ້ອງເອີຍ. ຫຼາຍຄອບຄົວຢູ່ທີ່ມາຊ່ອຍຢູ່ນີ້ນະ. ແມ່ນໄປເລີຍ ເພິ່ນອົບພະຍົບມາຈາກທາງອື່ນ. ໂດຍ. ເປັນໝູ່ບ້ານແບບວ່າບໍ່ມີໝ່ອງພັກໝ່ອງພິງເລີຍພີ່ນ້ອງ. ເປັນຄ້າຍໆວ່າ ທາງພາສາໄທກໍເພິ່ນເອີ້ນສະລັມ. ສະລັມເນາະ ຄ້າຍໆສະລັມ. ໂດຍ. ສະລັມ. ເພິ່ນຊິໄປທາງໃດ? ບ້ານໂພນມ່ວງບໍ່? ຄືໄດ້ຍິນ. ແມ່ນ ເພິ່ນຊິໄປທາງບ້ານໂພນມ່ວງ ທາງພຸ້ນແຫຼະ ບ້ານລຳພັນ. ມັນຕ້ອງ ລົງດິງ ມັນຕ້ອງເຂົ້າໂພນມ່ວງກ່ອນແຫຼະ ຈັ່ງຊິລົງພຸ້ນ ຫຼືວ່າຊິໄປພຸ້ນ ຊິໄດ້ກັບຂຶ້ນມາອີກເນາະ. ເສັ້ນທາງເຂົ້າໂພນມ່ວງນີ້ ຈັກຊິເຂົ້າໄດ້ຮອດໃສ. ໄປເຂົ້າຢູ່ພຸ້ນ ເພາະວ່າເພິ່ນເຮັດທາງໃໝ່ ເຂົ້າຢູ່ຊຸຍ. ພຸ້ນກໍໄດ້ ທາງຕົງງາມເລີຍ. ຈັກຊິເຂົ້າໄດ້ສ່ຳໃດພີ່ນ້ອງເນາະ ເບິ່ງນຳກັນອີກ. ດຽວໄປເບິ່ງທາງໝູ່ເພື່ອນເພິ່ນອີກຕື່ມກ່ອນທາງນັ້ນເນາະ. ນ້ອງໄປ ເອົາ ກະຂໍເອົາເຂົ້າເອົາຂອງຂຶ້ນລົດກ່ອນເດີພີ່ນ້ອງເດີເນາະ. ແລ້ວຊິອັບເດດໃຫ້ປ້າລຸງ FC ເບິ່ງຕື່ມອີກພີ່ນ້ອງເນາະ ວ່າບ້ານເມືອງເຮົານ້ຳຖ້ວມເປັນຈັ່ງໃດແດ່ເນາະ. ຖ້ວມຢູ່ໄທກັບຖ້ວມຢູ່ລາວຊິຄືກັນບໍ່ເນາະ ການເປັນຢູ່ເນາະ ຕ່າງກັນແຮງຫຼາຍເດ້ພີ່ນ້ອງເອີຍເນາະ. ສຳລັບຄລິບນີ້ ທ້າວເພິ່ງຂໍຕົວລ່ຳລາແລ້ວພີ່ນ້ອງເນາະ. ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ສະບາຍດີຈ້າ.